ສະບາຍດີທຸກຄົນ, ບໍ່ເຈີກັນດົນເນາະ, ຄລິບວິດີໂອມື້ນີ້ເຮົາເປີດຫົວຂໍ້ເລີຍດີກວ່າ. ກ່ອນທີ່ວ່າເຮົາຈະເຂົ້າໄປເບິ່ງຫົວຂໍ້, ໃຜທີ່ຍັງບໍ່ທັນໄດ້ມີບັນຊີ Binance ແລ້ວເຫັນຄລິບວິດີໂອນີ້ ແລ້ວຕ້ອງການທີ່ຈະສະໝັກບັນຊີ Binance ຫຼືກະເປົາ Cryptocurrency, ທຸກຄົນສາມາດທີ່ຈະສະໝັກ ໃຕ້ຄລິບວິດີໂອນີ້ມີລິງຂອງເຮົາຢູ່, ທຸກຄົນສາມາດກົດສະໝັກເພື່ອເປັນການສະໜັບສະໜູນຊ່ອງ ແລະກະວິທີການສະໝັກຄລິບວິດີໂອ ເຮົາເຮັດຄລິບວິດີໂອໄວ້ຢູ່ໃນນີ້ເນາະ, ກະຄືການສະໝັກບັນຊີ Binance ປີ 2025 ລວມທັງການສ້າງຄວາມປອດໄພຂອງກະເປົາ. ເພື່ອເປັນການສະໜັບສະໜູນ, ທຸກຄົນກົດໄລຄລິບວິດີໂອ ແລະກະກົດ Subscribe ໃຫ້ເຮົານຳ. ໃຜທີ່ຍັງບໍ່ຮູ້ວ່າມີຊ່ອງທາງຕິດຕາມເຮົາອີ່ຫຍັງແດ່ເນາະ, ເຮົາມີຊ່ອງ TikTok ຊ່ອງ YouTube ແລະກະອີກອັນໜຶ່ງກະເປັນແຫຼ່ງຂ່າວ, ກະຊິມີໃນແອັບພລິເຄຊັນ X ເນາະ, ຈະມີແອັກເຄົາເຮົາໂຕນີ້ໂຕໃໝ່ ແລ້ວຂຶ້ນຮູບໃຫ້ທຸກຄົນເບິ່ງເນາະ Crypto Voice ແລະກະໃນ Binance Square ກະຈະມີຊ່ອງຂອງເຮົາເລີຍ ກະຄື Dash Army. ຝາກທຸກຄົນຕິດຕາມກັນແດ່. ຫ້າກົນລະຍຸດງ່າຍໆໃນຄຣິບໂຕປີ 2026 ທີ່ຈະສ້າງຄວາມມັ່ງຄັ່ງໃນປີ 2026 ໃຫ້ກັບທຸກຄົນໄດ້. ເອົາຈິງໆເດີທຸກຄົນ, ຖ້າເຮົາເວົ້າກັນໃນເລື່ອງວ່າສ້າງຄວາມມັ່ງຄັ່ງ, ສ້າງລາຍໄດ້ໃນຄຣິບໂຕນະ, ສັງເກດເລີຍວ່າຄລິບວິດີໂອເຮົາຈະແນະນຳໃຫ້ຊື້ຢ່າງດຽວ, ຖືກບໍ່? ແຕ່ວ່າຄລິບວິດີໂອນີ້ເຮົາແຍກມາໃຫ້ທຸກຄົນເປັນຫ້າກົນລະຍຸດ, ເອົາທີ່ມັນມີທິດສະດີໜ້ອຍໜຶ່ງເນາະ. ເຮົາຊິໄລ່ໄປໃຫ້ທຸກຄົນເບິ່ງວ່າຫ້າກົນລະຍຸດທີ່ສ້າງຄວາມມັ່ງຄັ່ງຈາກຄຣິບໂຕນີ້ນະ ໃນປີ 2026 ກໍຍັງສາມາດເຮັດໄດ້ຢູ່ ແລະ ເຮັດມາເລື້ອຍໆ, ໃນອະດີດກໍເຮັດມາເລື້ອຍໆເນາະ, ຍັງສາມາດເຮັດໄດ້ຢູ່ໃນປີ 2026 ນີ້ນະ. ມັນມີອີ່ຫຍັງແດ່? ມີກົນລະຍຸດອີ່ຫຍັງແດ່? ໂຄດຈະງ່າຍເລີຍແທ້ໆດອກ. ເຮົາຂຶ້ນທີມກ່ອນເນາະ, ກໍຄືເວລາທີ່ລົງທຶນຄຣິບໂຕນີ້ນະ, ດຽວເຮົາໄລ່ເປັນ workflow ໃຫ້ທຸກຄົນເບິ່ງກ່ອນ. ເຂົ້າມາໃນຕະຫຼາດ cryptocurrency ທຸກຄົນ ຊື້ ເກັບ ຊື້ ເກັບ ຊື້ ເກັບ ຫຼຽນດຽວເທົ່ານັ້ນ ກໍຄື BTC ທີ່ເຮົາແນະນຳເນາະ. ແບບງ່າຍໆ ສຳລັບຄົນທີ່ແບບວ່າບໍ່ຮູ້ ແລ້ວກໍບໍ່ມີເວລາໃນການສຶກສາເລີຍ ກໍຄືຊື້ Bitcoin ໄວ້ຢ່າງດຽວເນາະ. ແຕ່ຖ້າໃຜທີ່ມີເວລາສຶກສາ ແລະ ຮູ້ສຶກແບບວ່າຢາກເຂົ້າມາໃນໂລກຄຣິບໂຕອີກຈັກສະເຕັບໜຶ່ງ, ແນະນຳແດ່ ຫຍັງປະມານນີ້, ຄລິບວິດີໂອນີ້ພາທຸກຄົນມາເບິ່ງກັນເນາະ. ຫ້າກົນລະຍຸດງ່າຍໆເລີຍ. ກົນລະຍຸດແລກກໍຍັງເປັນ DCA ຢູ່ຄືເກົ່າ, ແຕ່ວ່າ DCA ໃນຫຼຽນທີ່ເຂົາຈະເອີ້ນວ່າມີ infrastructure ຫຼື ຫຼຽນທີ່ແຂງແຮງວ່າຊັ້ນຊະ, ຫຼຽນໃຫຍ່ໆ ຕົວຢ່າງເຊັ່ນ Bitcoin, Ethereum ຫຼື ຫຼຽນທີ່ເປັນ top 5 ມາເລີຍເນາະ. ການ DCA ກໍຍັງເປັນ ຖືວ່າເປັນກົນລະຍຸດຫຼັກໃນການລົງທຶນຄຣິບໂຕຢູ່. ແລ້ວມາເບິ່ງໃນກົນລະຍຸດທີສອງ, ກົນລະຍຸດທີສອງກໍຍັງນຳມາ ຄືເຮົາເວົ້າກັນເລື້ອຍໆເລີຍ ກໍຄືການກະຈາຍພອດ ປະມານນີ້. ກົນລະຍຸດທີສອງ ເມື່ອເຮົາຊື້ຫຼຽນຫຼັກໃນ BTC ແລ້ວກໍ Ethereum ໃນກົນລະຍຸດແລກແລ້ວເນາະ, ມາຕໍ່ຍອດຮອດກົນລະຍຸດທີສອງ. ກົນລະຍຸດທີສອງ ສົມມຸດເຮົາຮູ້ສຶກແບບວ່າຢາກລອງແບ່ງພອດໄປໃນຫຼຽນທີ່ຄິດວ່າຈະເປັນເທຣນ ຫຼືວ່າອາດຈະມີອະນາຄົດ ສາມາດທີ່ຈະສ້າງກຳໄລໃຫ້ເຮົາໃນອະນາຄົດໄດ້ ຄືປະມານຊື້ຫຸ້ນອີ່ຫຍັງປະມານນີ້ນະ, ກະຕ້ອງລອງຫາໂຕທີ່ຄິດວ່າໃນປີໜຶ່ງຂ້າງໜ້າ ຫຼື 2 ປີຂ້າງໜ້າ ໂຕນັ້ນຍັງເປັນເທຣນຢູ່ ແລະ ຍັງມີອະນາຄົດຢູ່, ຫຼຽນພວກນັ້ນກະເໝາະສົມທີ່ເຮົາຈະກະຈາຍພອດໄປໃນກົນລະຍຸດທີສອງນີ້ເນາະ. ມາທີ່ກົນລະຍຸດທີສາມທຸກຄົນ. ໃນກົນລະຍຸດທີສາມ ເຮົາຊິເວົ້າກັນໃນເລື່ອງຂອງການຊອກຫາຜະລິດຕະພັນແບບສ້າງ passive income ໃຫ້ເຮົາ ຖ້າມີໂອກາດນະ, ວົງເລັບກ່ອນ ສຳລັບການສ້າງ passive income. ເຊິ່ງ passive income ໃນໂລກຄຣິບໂຕຫັ້ນ ມັນຈະມີບໍ່ຫຼາຍທຸກຄົນ, ເຊິ່ງງ່າຍໆກໍຈະເປັນການ stake ການ earn ຫຼືວ່າການເອົາເງິນໄປແບບ ເຂົາເອີ້ນວ່າ yield farm ຫັ້ນນະ ຫຍັງປະມານນີ້ເນາະ, ເອົາໄປຟາມໄວ້ ຫຼັງຈາກນັ້ນກໍໄດ້ຜົນຕອບແທນກັບມາເປັນໂທເຄັນນັ້ນ ຫຼືວ່າເປັນ ເອີ້ນງ່າຍໆປະມານດອກເບ້ຍ ຊົງປະມານນີ້ ກໍສາມາດເບິ່ງໄດ້. ໃນ Binance ກໍງ່າຍໆເລີຍ ມີ Binance Earn ໃຫ້ທຸກຄົນສາມາດໃຊ້ງານໄດ້. ເຮົາກໍຮູ້ສຶກວ່າດອກເບ້ຍກໍບໍ່ໄດ້ແຍ່ປານໃດ ຫຍັງປະມານນີ້. ໄປກັນຕໍ່ທີ່ກົນລະຍຸດທີສີ່. ກົນລະຍຸດທີສີ່ກໍຄື ທຸກຄົນ ກົນລະຍຸດທີສີ່ ຈື່ໄວ້ເດີທຸກຄົນ, ວາງແຜນກ່ອນລົງມືເຮັດນຳຫຼັງ. ປະມານນີ້. ຫຼາຍຄົນເວລາເຂົ້າມາໂລກຄຣິບໂຕຮູ້ສຶກວ່າ ເຮີ້ຍ ຢາກເຂົ້າ ເພາະມັນເຂົ້າງ່າຍເດ້. ເວລາທີ່ເຮົາແບບແຄ່ສະໝັກແມ່ນບໍ່? ສະໝັກປຶບ KYC ເຕີມເງິນເຂົ້າ ຊື້ໄດ້ແຫຼະທຸກຄົນ ປະມານນີ້. ມັນງ່າຍກວ່າຍ່າງລົງໄປຊື້ເຄື່ອງຢູ່ໜ້າບ້ານອີກ ຊົງແບບປະມານນີ້ນະ. ມັນກໍເລີຍເຮັດໃຫ້ທຸກຄົນຮູ້ສຶກແບບວ່າ ຂໍລອງຊື້ກ່ອນ ຂໍລອງຊື້ກ່ອນ ໂດຍທີ່ທຸກຄົນບໍ່ວາງແຜນ. ອັນນີ້ມັນກໍເປັນແບບຂໍ້ເສຍອີກອັນໜຶ່ງ ເວລາທີ່ເຮົາຊື້ແລ້ວເຮົາຕິດເດ້ທຸກຄົນ, ຊື້ແລ້ວຢາກຊື້ ຢາກຊື້ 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 ແລ້ວກໍລືມການວາງແຜນ ລືມການກັບມາເບິ່ງໃນພື້ນຖານວ່າ ໂອເຄ ເຮົາຊິໄປກັນແນວໃດໃນຊົງຂອງຄຣິບໂຕ ຫຍັງປະມານນີ້. ຫຼາຍຄົນເຂົ້າມາໃນຕະຫຼາດອາດຈະຫວັງວ່າ ຂ້ອຍຊື້ມື້ນີ້ ມື້ອື່ນຂ້ອຍລວຍ ຫຍັງປະມານນີ້. ເຊິ່ງວິທີນີ້ຖາມວ່າມີຄົນເຮັດໄດ້ບໍ່? ມີ. ແລ້ວກະກົງກັນຂ້າມກໍຊິມີຄົນປະມານແບບວ່າ ມື້ນີ້ຂ້ອຍລວຍຢູ່ ມື້ອື່ນຂ້ອຍທຸກແລ້ວ ຊົງປະມານນີ້ທຸກຄົນ. ກໍເລີຍວ່າຢາກໃຫ້ທຸກຄົນແບບວາງແຜນກ່ອນວ່າ ໂອເຄ ຂ້ອຍຊິວາງແຜນເດີ ສົມມຸດວ່າຂ້ອຍສຶກສາມາດີແລ້ວເນາະ ສຳລັບ BTC ຫຼື Ethereum ຂ້ອຍວາງແຜນເລີຍ ເດືອນໜຶ່ງຂ້ອຍຊິຊື້ນີ້ ຊື້ນີ້ ຊື້ນີ້ ລາຄາຕົກຂ້ອຍກໍບໍ່ຊື້ ລາຄາຂຶ້ນກໍບໍ່ຊື້ ມັນຕ້ອງຮອດມື້ທີ່ຂ້ອຍຊື້ກ່ອນຂ້ອຍຈັ່ງຊື້. ແລ້ວກໍຕ້ອງມາວາງແຜນວ່າຂ້ອຍຊິຢູ່ໃນໄລຍະສັ້ນ ໄລຍະກາງ ຫຼື ໄລຍະຍາວ. ໄລຍະສັ້ນກໍຊິມີພວກທີ່ເຂົາເຈົ້າເທຣດເປັນສັນຍານເນາະ ຕົວນັ້ນກໍຕ້ອງໄປສຶກສານອກຮອບອີກແບບໜຶ່ງ. ກໍຊິມີ ຄັນໄລຍະຍາວກໍຊື້ຢ່າງດຽວ ໄລຍະກາງກໍໂອເຄ ມັນຂຶ້ນມາຈົນຮອດຈຸດທີ່ເຮົາພໍໃຈ ເຮົາກໍຂາຍ ປະມານນີ້. ມັນກໍຕ້ອງມີການວາງແຜນກ່ອນສຳລັບກົນລະຍຸດທີສີ່. ກົນລະຍຸດສຸດທ້າຍເລີຍທຸກຄົນ ກົນລະຍຸດທີຫ້າ ໂຟກັສທີ່ຄວາມເຂົ້າໃຈຂອງເຮົາກ່ອນ. ຫຼາຍຄົນຫັ້ນອາດຈະແບບວ່າອາໄສຄວາມເຂົ້າໃຈຂອງຄົນອື່ນໃນການລົງທຶນ. ເຮົາຕ້ອງບອກກ່ອນເນາະວ່າທຸກຄົນ ໃນໂລກຄຣິບໂຕເຄີເຣນຊີນະ ທຸກຄົນເຂົ້າໃຈບໍ່ຄືກັນ ເພາະວ່າມັນຈະມີຫຼາຍໂປຣເຈັກທີ່ເຮັດໃຫ້ເຮົາ ເຂົາຈະເອີ້ນວ່າໃຫ້ຂໍ້ມູນໃສ່ສະໝອງເຮົານະ. ເມື່ອແລ້ວສະໝອງເຮົານີ້ນະ ເວລາ simulation data ຫຼືວ່າແບບ ເຂົາຈະເອີ້ນວ່າປະມວນຜົນ ມັນຈະປະມວນບໍ່ຄືກັນ. ບາງຄົນອາດຈະເຫັນວ່າໂປຣເຈັກນີ້ເຮີ້ຍທອງຄຳ ບາງຄົນອາດຈະເຫັນໂປຣເຈັກນີ້ ເຮີ້ຍ ໂປຣເຈັກນີ້ບໍ່ລອດ ອີ່ຫຍັງປະມານນີ້ນະ. ຫຼາຍຄົນກະ ຕ້ອງບອກເນາະ ເວລາທີ່ຫຼາຍຄົນບອກໂປຣເຈັກນີ້ດີ ດີແນວໃດ ດີບ່ອນໃດ ເຮົາຕ້ອງກັບໄປທຳຄວາມເຂົ້າໃຈກ່ອນວ່າ ຫຼຽນທີ່ເຂົາວ່າດີນີ້ ອີໂຄຊິສເຕັມເຮັດຫຍັງ ມັນເຮັດອີ່ຫຍັງແດ່ ແລ້ວປະເທດໃດແດ່ ຄົນປະເທດໃດແດ່ໃຫ້ຄວາມສົນໃຈ KOL ຈາກປະເທດໃດແດ່ໃຫ້ຄວາມສົນໃຈ ມີຄົນເຕືອນຄວາມສ່ຽງບໍ່ ມີຄົນບອກວ່າມັນຊິເປັນ scam alert ບໍ່ ມີ ເຂົາເອີ້ນວ່າມີນັກລົງທຶນລາຍໃຫຍ່ເຂົ້າມາບໍ່ ຫຍັງ ທຸກຄົນສາມາດສຶກສາໄດ້ ເອົາຈິງໆປະ ຂໍ້ມູນນະທຸກຄົນ ແບບວ່າຂໍ້ມູນມັນ ເຂົາເອີ້ນວ່າຫຍັງເກາະ ຂໍ້ມູນແບບເຟື່ອງຟູ ທຸກຄົນສາມາດລອງໄປເບິ່ງ ລອງອ່ານແລ້ວປະມວນຜົນດ້ວຍຕົວທ່ານເອງ ທຳຄວາມເຂົ້າໃຈກັບໂປຣເຈັກນັ້ນໆດ້ວຍຕົວຂອງທ່ານເອງ. ການທີ່ທຳຄວາມເຂົ້າໃຈດ້ວຍຕົວເຮົາເອງ ເຮົາຮູ້ສຶກວ່າທຸກຄົນຊິມີຂໍ້ຂັດແຍ່ງໃນຫົວສະເໝີວ່າ ທຸກຄົນບໍ່ຖືກ ຂ້ອຍຖືກ ອີ່ຫຍັງປະມານນີ້. ຢາກໃຫ້ທຸກຄົນມີຄວາມຄິດແບບນີ້ວ່າ ທຸກຄົນບໍ່ຖືກ ຂ້ອຍຕ້ອງຖືກ ອີ່ຫຍັງປະມານນີ້. ເລີຍຢາກໃຫ້ທຸກຄົນໂຟກັສທີ່ຄວາມເຂົ້າໃຈຂອງຕົວເຮົາເອງ. ນີ້ກໍເປັນຫ້າກົນລະຍຸດງ່າຍໆ ທີ່ເຮັດໃຫ້ເຮົາສ້າງຄວາມມັ່ງຄັ່ງໃນຕະຫຼາດຄຣິບໂຕເຄີເຣນຊີ. ຢ່າຟ້າວເວົ້າຄວາມລວຍທຸກຄົນ ເອົາຄວາມມັ່ງຄັ່ງ ແລະ ບໍ່ຂາດທຶນນີ້ກ່ອນເນາະ ຊົງປະມານນີ້. ກະເປັນຫ້າກົນລະຍຸດທີ່ສຳຄັນໃນໂລກຄຣິບໂຕເຄີເຣນຊີເນາະ. ເພາະວ່າຕ້ອງບອກກ່ອນວ່າ ຫຼຽນຄຣິບໂຕໃໝ່ໆ ຫຼື ໂປຣເຈັກໃໝ່ໆ ສັນຍານໃໝ່ໆ ເຂົ້າມາເລື້ອຍໆ ມັນຈະເຮັດໃຫ້ເຮົາຮູ້ສຶກແບບວ່າ ບໍ່ເປັນຕົວຂອງຕົວເອງ ອີ່ຫຍັງປະມານນີ້. ກໍຢາກໃຫ້ທຸກຄົນຍຶດຫ້າກົນລະຍຸດນີ້ໄວ້ໃນຕະຫຼາດຄຣິບໂຕເຄີເຣນຊີ ເພື່ອສ້າງຄວາມມັ່ງຄັ່ງໃນປີ 2026 ຕໍ່ໄປໃຫ້ກັບທ່ານໄດ້. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອມາຈົນຮອດທ້າຍຄລິບວິດີໂອນີ້. ຂອບໃຈທຸກຄົນທີ່ຊັບພອດຄລິບວິດີໂອເຮົາມາໂດຍຕະຫຼອດ ແລະ ຊັບພອດຊ່ອງເຮົາມາໂດຍຕະຫຼອດ. ດຽວມີຄລິບວິດີໂອເນື້ອຫາດີໆ ຫົວຂໍ້ດີໆ ເຮົາຊິອັດຄລິບວິດີໂອ ແລະ ແຊໃຫ້ກັບທຸກຄົນ. ສາມາດແລກປ່ຽນກັນໄດ້ໃຕ້ຄອມເມັນເນາະທຸກຄົນ, ສາມາດໂອ້ລົມກັນໄດ້.